ສະບາຍດີກັນເບິດສູ່ຜູ້ສູ່ຄົນກັບບັນຍາກາດເຊົ້າວັນເສົາທຸກຄົນ. ຕອນນີ້ເວລາ 8 ໂມງ 13 ຕອນນີ້ເຮົາກໍຢູ່ທີ່ເສັ້ນທາງຖະໜົນໄກສອນ ພົມວິຫານ ໜ້າໂຮງແຮມລາຊະວົງວານດາວິສຕາເນາະ ບ່ອນນີ້. ໂອ້ຍ ຂີ່ລົດສວນເລນກໍຍັງອັນນັ້ນ ຍັງຂີ່ໄວ ບໍ່ເບິ່ງໜ້າເບິ່ງຫຼັງຂີ່ເນາະ. ມື້ນີ້ຊິພາທຸກຄົນຂີ່ລົດເບິ່ງບັນຍາກາດເນາະ ເຊົ້າວັນເສົາມື້ນີ້. ຈັກເຮົາຊິໄປຮອດໃສແດ່. ມື້ນີ້ກະອອກມາແລ່ນລົດແມັກຊິມ ກຳລັງໄດ້ໜຶ່ງອໍເດີທຸກຄົນ. ທາງໜ້າໂຮງແຮມນີ້ມີແຕ່ລົດທົວເນາະ ທົວຂອງນັກທ່ອງທ່ຽວຈີນ ເກົາຫຼີ. ແຖວນີ້ກະຊິເປັນຮ້ານຂາຍເຄື່ອງກໍ່ສ້າງຫຼາຍ. ທາງໜ້າເຮົາຂວາມືກະເປັນທາງເຂົ້າໄປບ້ານຈອມມະນີ. ດຽວຄ່ອຍຂີ່ສະໂລໄປທຸກຄົນ. ອັນນີ້ກະບໍ່ຟ້າວ ບໍ່ເຄັ່ງ ບໍ່ຮ້ອນປານໃດ. ບັນຍາກາດເຂດຈອມມະນີ ໂພນພະເນົາ ບ່ອນນີ້. ເສັ້ນທາງກະຫຼັງຈາກຂະຫຍາຍ ແລ້ວກະເອົາຂອບທາງຂອງລົດ BRT ອອກ ແລ້ວກະກວ້າງທຸກຄົນ ໜ້າຈະຢູ່ປະມານ 18 ແມັດພຸ້ນລະນີ້ ຄວາມກວ້າງຂອງຖະໜົນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດເລນ. ແຕ່ວ່າຂີ່ລົດກະຮູ້ສຶກສຽວສັນຫຼັງຢູ່ທຸກຄົນ ທາງມັນກວ້າງ ມັນບໍ່ມີອັນນັ້ນ. ແຕ່ກ່ອນເສັ້ນທາງນີ້ ຕອນບໍ່ທັນຂະຫຍາຍ ມັນຈະມີອັນນັ້ນເນາະ ມັນຈະມີເກາະກາງ ເກາະກາງຂັ້ນ ແຕ່ຕອນນີ້ແບບມັນໂລ່ນໆເລີຍ ກະຕອນລ້ຽວກະສຽວສັນຫຼັງຢູ່ ເພາະວ່າທາງມັນກວ້າງ ແລະ ເຂົາເຈົ້າຂີ່ລົດໄວ. ຜູ້ໃດທີ່ຈະລ້ຽວຈະເຂົ້າຮ່ອມຈັ່ງໃດໃນເຂດທາງນີ້ ຂີ່ມາກະເບິ່ງໜ້າເບິ່ງຫຼັງເດີທຸກຄົນ ເພາະວ່າມັນທາງກວ້າງແຫຼະເນາະ ທາງກວ້າງແລ້ວບາງເທື່ອລົດທີ່ວ່າເຂົາເບິ່ງເລນຫັ້ນນະ ເບິ່ງແບບງົງໆເດ້ ວ່າຕົວເອງຂີ່ເລນໃດ ເວລາລົດຍັງຢູ່ໄກ. ຊ້າຍມືເຮົາເນາະ ເປັນການກໍ່ສ້າງອັນບໍລິສັດອີ່ຫຍັງ ບໍລິສັດທ່ອງທ່ຽວທີ່ເຮົາເຄີຍເຂົ້າໄປເບິ່ງ ກະເປັນປ້າຍລົດເມໂພນພະເນົາ. ບໍ່ຮູ້ວ່າມື້ໃດເນາະ ທີ່ເພິ່ນຈະເປີດເປັນທາງການ. ຖືວ່າລຽບເລີຍ ຖະໜົນຊ່ຳຊິແລ່ນ. ແຄ່ແນ່ຊ່ວງນີ້ບໍ່ຄ່ອຍມີເດັກແວ້ນຫຼາຍ ຄືສະໄໝກ່ອນນີ້ ໂອ້ ມັນ ທາງແບບນີ້ມັນຖືກໃຈມັນຂະໜາດເດ້. ແຂ່ງລົດກາງຄືນ ໂອ້ ຂະໜາດນະ. ແຕ່ວ່າດຽວນີ້ກໍບໍ່ຄ່ອຍເຫັນປານໃດ. ຄົນເກັ່ງທຸກຄົນ ຄ່ອຍຂີ່ສະໂລໄປ. ຖ້າມີອໍເດີເຂົ້າກໍຊິພາທຸກຄົນຊິງ ທູອິນວັນເນາະ ໄດ້ແລ່ນລົດນຳ ແລ້ວກະໄດ້ຖ່າຍຄລິບນຳ ຫາເງິນຫຼາຍໆທາງ ຍຸກເສດຖະກິດເງິນເຟີ້ ເງິນເຟີ້ສູງ. ຕ້ອງດຸຂຶ້ນກວ່າເກົ່າເດ້ທຸກຄົນ ຈັ່ງຊິລອດເນາະ. ເປັນນຳໂລກເຮົາມັນໄປໄວເນາະທຸກຄົນ ກະບໍ່ຕິເງິນມັນເຟີ້ ເພາະວ່າຄົນເຮົາກະແບບການສື່ສານແບບມັນໄວເກີນໄປ ແລ້ວມັນກະເລັ່ງ ທຸກຄົນໃຊ້ຫຍັງກະເລີ່ມຟຸມເຟືອຍເນາະ ຟຸມເຟືອຍທຸກຢ່າງ ກໍເງິນມັນຊິເຟີ້. ການແຂ່ງຂັນມັນສູງໃນໂລກນີ້ ແບບຕ່ອງໂສ້ອາຫານມັນຜິດໄປຈາກຍຸກ 90 ນະ ຄັນຊິເວົ້າ. ດຽວພາທຸກຄົນຂີ່ເລາະຊົມເມືອງຊິວໆ. ເຮົາກໍມາເສັ້ນທາງ ເສັ້ນທາງນີ້ກໍຄ່ອນຂ້າງວ່າມາເກືອບຕະຫຼອດເນາະ. ໂອ້ ຕຶກນັ້ນໃກ້ຊິແລ້ວລະທຸກຄົນ ຕຶກປະກັນໄພ. ປ້າຍລົດເມ ໂພນສະອາດ ໂພນເກັ່ງ ໂພນສະອາດ. ຕຶກປະກັນໄພ ບໍລິສັດປະກັນໄພທຸກຄົນ. ແຕ່ຊ່ວງນີ້ກໍເຫັນຂ່າວເນາະ ກົດໝາຍທີ່ອັນນັ້ນ ອອກກົດໝາຍບັງຄັບໃຫ້ລົດພາຫະນະຕ້ອງໄດ້ເຂົ້າສູ່ລະບົບປະກັນໄພ ປະກັນໄພພາກບັງຄັບເນາະ ລົດທີ່ຂີ່ບົນທ້ອງຖະໜົນທຸກຢ່າງຕ້ອງເຂົ້າສູ່ລະບົບປະກັນໄພ. ອໍເດີຍັງບໍ່ເຂົ້າ ພາທຸກຄົນສະໂລ. ດຽວພາທຸກຄົນລ້ຽວຂວາລົງມາທາງນີ້ທຸກຄົນ ບໍ່ທັນເຄີຍເຂົ້າມານີ້ຈັກເທື່ອ. ດຽວລອງເຂົ້າມາເບິ່ງອັນນີ້ເນາະ ທາງເຂົ້າໄປທະນາຄານ ICBC ທາງຫຼັງນີ້. ບໍ່ເຄີຍເຂົ້າມາຮ່ອມນີ້ຈັກເທື່ອ. ແຖວນີ້ມັນມີທະນາຄານ ມີອີ່ຫຍັງເນາະ. ໂອ້ ເສັ້ນທາງນີ້ບໍ່ແມ່ນມັນສອດຮ່ອງໄກ່ແກ້ວບໍ່? ໂອ້ ເສັ້ນທາງນີ້ໜ້າຈະແມ່ນສອດທາງອອກຮ່ອງໄກ່ແກ້ວ ອອກອັນນັ້ນເນາະ ອອກທົ່ງສາງນາງທຸກຄົນ. ດຽວຂີ່ໄປເລາະເສັ້ນທາງນີ້ເລີຍທຸກຄົນ ບໍ່ເຄີຍມາ. ເຂດນີ້ຍັງເປັນເຂດບ້ານໂພນສະອາດຢູ່ທຸກຄົນ. ຊ່ວງວັນເສົາວັນອາທິດແບບນີ້ ບໍ່ຄ່ອຍມີອໍເດີຍາມເຊົ້າທຸກຄົນ, ອໍເດີເຂົ້າໜ້ອຍ ບໍ່ຄືຈັນເຖິງສຸກນີ້ ອໍເດີຫຼາຍຂະໜາດເດ້. ອໍເດີເຂົ້າແລ້ວ ດຽວ ຢູ່ໃສແດ່ນີ້ ໄກບໍ່? ໂອ້ ທາດຫຼວງ ໂພນສີນວນ 3.4 ກິໂລ. ກົດທັນເຂົາຢູ່ບໍ່ລະ? ບໍ່ທັນຈ່ອຍ. ດຽວຊິພາທຸກຄົນຂີ່ເຂົ້າໄປໃນເມືອງພຸ້ນລະບາດນີ້. ມີຮ່ອມທາງນີ້ອອກໄປທຸກຄົນ ບໍ່ຮູ້ວ່າຊິສອດອອກອັນນັ້ນບໍ່. ໂອ້ ທາງຕັນ. ອໍເດີເຂົ້າແລ້ວທຸກຄົນ ຊິງກັນເດີບາດນີ້ ຊິງກັນບາດນີ້ ອໍເດີເຂົ້າແລ້ວ. ຕາມປັກໝຸດເລີຍບໍ່? ເຂົ້າຮ່ອມນີ້ບໍ່? ນີ້ເຂົ້າປຸ້ນແຈ່ວຂີງແມ່ນບໍ່? 48 ແປັບໜຶ່ງ. ເຊີຍທຸກຄົນ ໄປຮັບເຂົາເຈົ້າຢູ່ທາດຫຼວງອອກມາຄຳຫົງ ໄລຍະທາງ 9 ກິໂລ ໄດ້ 48 ພັນ. ເຫາະມາຮອດສາງຫຼັກ 9 ຄຳຫົງ. ກໍຊິປະມານນີ້ທຸກຄົນ ສຳລັບໃນຄລິບນີ້ ຖ່າຍບັນຍາກາດຍາມເຊົ້າວັນເສົາໃຫ້ທຸກຄົນໄດ້ເບິ່ງ ຖືວ່າໂດດໄປຕັ້ງແຕ່ແຖວທາດຫຼວງ ຊັດມາພີ້ ຮອດພີ້ ໂພນເຄັງເນາະ ມື້ນີ້ ຈອມມະນີໂພນເຄັງ ຕາມບ່ອນ ປະມານນີ້ເດີທຸກຄົນ.